ຍດີ, ຂ້າພະເຈົ້າຊື່ນາງແກ້ວ ຟອງປະເສີດ. ຜ່ານມາແມ່ນເຮັດທຸລະກິດນວດສະປາ ໄດ້ປະມານ 5-6 ປີ. ຫຼັງຈາກນັ້ນກໍຄິດຢາກຂະຫຍາຍທຸລະກິດໃໝ່, ຈຶ່ງເລີ່ມສຶກສາຫາຂໍ້ມູນ ແລ້ວກໍຕັດສິນໃຈວ່າຕ້ອງເຮັດທຸລະກິດຮ້ານກາເຟ. ເບື້ອງຕົ້ນກັງວົນໃຈສົມຄວນ ເພາະບໍ່ເຄີຍເຮັດ ຫຼື ມີປະສົບການດ້ານນີ້ມາກ່ອນ, ແຕ່ດ້ວຍເປັນຄົນມັກດື່ມກາເຟແດ່ ຈຶ່ງຄິດວ່າເຮົາໜ້າຈະເຮັດໄດ້. ແລ້ວເຫັນເຂົາເຈົ້າລົງໂຄສະນາລົງເພຈ ກໍເລີຍ ມັນກໍມີການສອນ ມີເຄື່ອງທຸກຢ່າງ ທາງເຈົ້າຂອງແບຣນເພິ່ນສະໜອງໃຫ້ເຮົາ ລວມທັງຄວບຄຸມການຊົງກາເຟ ແລະ ບໍລິການໃຫ້ພ້ອມ. ມີກາເຟໃຫ້ເລືອກດື່ມຫຼາຍຢ່າງ ທັງອາເມລິກາໂນ່ ມອກຄາ ຄາປູຊິໂນ່. ນອກຫັ້ນເຮົາຍັງມີເບເກີຣີ ແລະ ຟຣີວາຍຟາຍໃຫ້ພ້ອມ. ຮ້ານກາເຟອູໂນ່ ສາຂາບ້ານໂນນສະຫງ່າ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເປີດບໍລິການແຕ່